ນຂອງເຮົາໄດ້ມາແລ້ວ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາຢູ່ກັບ ສະບາຍດີ ຢູ່ກັບສາວຄູ່ ຊ່ອງອາຄາຍາມີ ຊ່ອງອາຄາຍາມີເນາະ. ຢ່າລືມເຂົ້າໄປກົດຕິດຕາມໃຫ້ເພິ່ນເດີເນາະ. ມື້ນີ້ເຮົາຊິມາເຂົ້າປ່າ ຊິມາຫາເກັບເຄື່ອງປ່າຂອງດົງ ຊິມາຫາອາຫານກັນເນາະ. ຄືເວລາເຂົ້າປ່າເຮົາບໍ່ສາມາດແບບລະບຸໄດ້ວ່າເຮົາຊິໄປຫາແມ່ນຫຍັງນະ ເພາະວ່າມັນບໍ່ແນ່ນອນເນາະ ເວລາເຂົ້າປ່າ. ພຽງແຕ່ວ່າເຮົາເຫັນແມ່ນຫຍັງ ເຮົາຊິຊອກໄປເລື້ອຍໆ ແລ້ວກໍເຫັນແມ່ນຫຍັງກໍເອົາ ຊອກໄປເລື້ອຍໆ ເຫັນແມ່ນຫຍັງກໍເອົາ ສິ່ງທີ່ກິນໄດ້ເນາະທຸກຄົນເນາະ. ຄືເຮົາຊິມາເຂົ້າປ່າກັນແຫຼະ ເວົ້າງ່າຍໆເນາະ. ມີເຈົ້າຂີ້ດື້ນີ້ມານຳ ດື້ສຸດ ມັນຢ້ານປ່າສຸດ ແຕ່ວ່າ ນີ້ເຫັນບໍ່ ເວລາເຮົາຊິເດີນໄປນີ້ ມັນຂີ້ຄ້ານ ຄ່ອນຂ້າງຂີ້ຢ້ານ ຂີ້ຢ້ານ ຢ້ານໄປປະ ຢ້ານເຮົາໄປປະໄປ. ໂອເຄ ຕິດຕາມໄປເລື້ອຍໆວ່າເຮົາຊິໄດ້ແມ່ນຫຍັງໄດ້ມື້ນີ້ເນາະ ຢ່າລືມ. ໂອ້ ໝາກມ່ວງ ເຮົາເຫັນໝາກແມ່ນຫຍັງ ເຮົາຕາກ້ອງຊົມໄດ້ບໍ່? ນີ້ມັນເປັນໝາກແມ່ນຫຍັງ? ບຸນລອດໜ້າຈະກິນໄດ້ຢູ່ ບໍ່ແມ່ນ ມັນເປັນລອງຊິມເບິ່ງແລ້ວ ດຽວມັນຊິຕາຍ. ຄັນວ່າຊະນິດໃດທີ່ມັນກິນບໍ່ໄດ້ ມັນບໍ່ກິນແນ່ນອນເນາະ ສຳລັບສັດຈຳພວກນີ້ເນາະ. ໂຕໃດທີ່ມັນກິນໄດ້ ມັນຈຶ່ງກິນ ເຫັນບໍ່? ນີ້ ຂຶ້ນໄປ ຂຶ້ນໄປ. ໂອ້ ເອີຍ ໂອ້ ເທິງ ຢ້ານເຮົາໄປປະອີກ ຢ້ານເຮົາໄປປະ. ເອົາຂຶ້ນໄປ ຂຶ້ນໄປ ເອີ ໄປເອົາ ຂຶ້ນໄປ ເອົາກິນ ເອົາຈັບໃຫ້ ເອົາ ເອີຍ ຢ່າງທີ່ເຮົາບອກໄປເນາະ ສາມາດຈຳແນກໄດ້ວ່າໂຕໃດກິນໄດ້ ກິນບໍ່ໄດ້ຫັ້ນນະ. ນີ້ ຕາກ້ອງ ຖ່າຍດີໆ ຂຶ້ນໄປ ດຽວຈັບໃຫ້ ຈັບໃຫ້ ອ້າຍຈັບໃຫ້ ເອົາ ເອົາ ນີ້ ເອີ ໂອ້ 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 ຂອງໂປດ ຂອງໂປດ ແຊບສຸດເລີຍມັນ ນີ້ ມັນດີໃຈເນາະ ບໍ່ໄດ້ເຂົ້າປ່າເຫິງໆ ແລ້ວກໍມັນຢ້ານນະ ຄ່ອນຂ້າງຢ້ານ. ພຽງແຕ່ເຮົາຍ່າງບາດກ້າວໜຶ່ງ ມັນຊິລົງມາເບິ່ງຕົວຢ່າງເດີ ຕາກ້ອງກຽມໄວ້ ເຮົາຊິລອງຖອຍມາເບິ່ງ ນີ້ ມັນຢ້ານປ່າພີ່ນ້ອງເອີຍເນາະ. ພຽງແຕ່ວ່າເຮົາເຮັດທຳທ່າແບບຊິເດີນແລ້ວນະ ມັນໂຕນມາເລີຍ. ໄປ ຂຶ້ນໄປ ຍົກຂຶ້ນໄປ ໄປເອົາ ໄປ ຈັບໃຫ້ ເອົາ ຢູ່ນຳຄົນຫຼາຍແລ້ວກໍຢ້ານປ່າ. ເອົາ ຂຶ້ນໄປ ຂຶ້ນໄປ ເອົາລົງ ເອົາ ເອົາ ຂຶ້ນໄປ ຂຶ້ນໄປ ແຜດເລີຍ ຂຶ້ນໄປ ເອີ ເອົາ ຂຶ້ນໄປ ຈັບນີ້ ຂຶ້ນໄປ ຂຶ້ນໄປ ນີ້ ຂຶ້ນໄປ. ບໍ່ຍອມຂຶ້ນນະ ບໍ່ຍອມຂຶ້ນ ຕາຍເລີຍ. ນີ້ ເອົາ ຂຶ້ນມາ ລອງເບິ່ງ ລອງຊີມເບິ່ງ. ເອົາ ມັນເກັບໄວ້ຢູ່ຫັ້ນໝົດແລ້ວ ໃສ່ປາກມັນໝົດ. ຄືຈຳພວກລິງພວກນີ້ມັນສາມາດຕຸນອາຫານໄວ້ຢູ່ນີ້ເນາະ ເນາະ ຢູ່ຄໍບ່ອນນີ້ ທັງສອງເບື້ອງເນາະ. ເວລາມັນຫິວມັນຈຶ່ງອອກມາກິນ. ນີ້ ຕອນນີ້ມັນກໍຕຸນໄວ້ບັກຫຼາຍໆ ເຫັນບໍ່? ນີ້ ເຕັມເດ້ນີ້ ຕຸນອາຫານໄວ້. ເອົາ ເອົາໄປ. ຫວານ ໄປ ມາເລີຍ ກໍເອົາໄປແລ້ວ ພໍ ພໍແລ້ວ. ມັນຈະມີຫຍັງໃຫ້ອີກເຫຼືອ ມັນຢູ່ເອງນີ້. ລະ ເນາະ ມັນກໍໃຫ້ດອກ ມາບາດນີ້. ລະດູນີ້ມັນຈະມີພວກເຫັດປວກແມ່ນຫຍັງອອກເນາະ ບໍ່ວ່າຈະເປັນເຫັດ ບໍ່ວ່າຈະເປັນແມ່ນຫຍັງ ຖ້າວ່າສິ່ງທີ່ກິນໄດ້ ເຮົາຊິເອົາໄປໝົດພີ່ນ້ອງ. ລຸ້ນໄປ ລຸ້ນໄປ. ແລ້ວກໍສິ່ງທີ່ຂາດບໍ່ໄດ້ ອັນນີ້ແມ່ນຫຍັງ ສາວຄູ? ຢາກັນຍຸງ. ຮະ? ຢາກັນຍຸງ. ຢາກັນຍຸງຄືຂາດບໍ່ໄດ້ເນາະ ຕ້ອງເອົາໄປນຳ ຕ້ອງຖືໄປນຳ ເພາະວ່າຢູ່ປ່າມີຍຸງຫຼາຍໆ. ເຮັດອີ່ຫຍັງ? ບໍ່ແມ່ນແນວກິນເດ້. ບໍ່ ບໍ່ແມ່ນກະ ບໍ່ແມ່ນ. ບໍ່ມີຫຍັງ. ຕາກ້ອງມາພີ້ ນີ້ ຕົວນີ້ກິນໄດ້ຄືກັນເດີທຸກຄົນເດີ ນີ້ ເອົາໄປທອດກິນເນາະ ແຊບ ເຫັນບໍ່? ແມ່ນຫຍັງນັ້ນ? ເຂົາເອີ້ນແມ່ນຫຍັງບໍ່ຮູ້ ແຊບເດີ. ນີ້ ອາຫານຂອງເຮົາໄດ້ມາແລ້ວ. ຕາກ້ອງເຫັນບໍ່? ໂອ້ ລົດຊາດເປັນຈັ່ງໃດ? ມັນຈະອອກ ບໍ່ຊ່າງອະທິບາຍ ມັນແຊບເລີຍທຸກຄົນ. ຄິວບໍ່? ຮະ? ບໍ່ຄິວ ບໍ່ຄິວ. ນີ້ເຫັນບໍ່? ນີ້ເນາະທຸກຄົນເນາະ ເຮົາຊິເກັບອາຫານແບບແຕ່ລະຢ່າງທີ່ກິນ ເຮົາຊິເກັບໄປເລື້ອຍໆ ເຫັນບໍ່ນີ້? ຕາກ້ອງເຫັນບໍ່? ບໍ່ແນ່ໃຈຄືກັນວ່າເຂົາເອີ້ນຈັ່ງໃດ ແຕ່ວ່າມັນກິນໄດ້ ເຮົາຮູ້ວ່າມັນກິນໄດ້ຫັ້ນນະ. ບໍ່ເຄີຍກິນຈັກເທື່ອ. ໃສ່ຖົງໆ ໂອ້ ເອົາໄວ້ ໂອເຄ ຈັບຕາ ດຽວຊິເຮັດໃຫ້ກິນ ມັນທອດກິນໄດ້ທຸກຄົນ. ນີ້ທຸກຄົນ ນີ້ຄືເຫັດລິນຈື່ຍັກເດີທຸກຄົນເດີ ນີ້ເຫັນບໍ່? ໂອ້ ໂທ້ໆໆໆ ຫຼາຍໂລເຕີບ. ໂຕນີ້ເນາະ ຢ່າງທີ່ເຮົາບອກໄປຫຼາຍໆຄລິບ ໂຕນີ້ສາມາດເອົາໄປເຮັດຢາສະໝຸນໄພ ຫຼືວ່າສາມາດແບບຫຼັງເອົາໄປຕາກແຫ້ງໆໄວ້ ແລ້ວກໍສາມາດຕົ້ມກິນໄດ້ແທນນ້ຳຊາໄດ້ທຸກຄົນ ເຫັນບໍ່? ຫຼາຍໂລເຕີບເນາະ. ອາໂລໂລໂລ ຖ້າບໍ່ແມ່ນຍາມແບບຊ່ວງທີ່ແບບໂລກລະບາດ ໂຄວິດລະບາດບໍ່ແມ່ນນີ້ ຖ້າເຂົາແບບເປີດປະເທດເປັນປົກກະຕິເນາະ ຄົນຈີນເຂົາຮັບຊື້ໂຕນີ້ນະ ໄປຕາກແຫ້ງໆໄວ້ ແລ້ວກໍບໍ່ແນ່ໃຈວ່າໂລຈັກພັນເນາະ ແຕ່ວ່າເຂົາຮັບຊື້ນີ້ ໂຕນີ້ກໍໄດ້ຫຼາຍສິບພັນກີບເດ້ທຸກຄົນ. ໂອ້ ໜັກເຕີບ. ເອົາ ສາວຄູ ແບກເບິ່ງ. ໂອ້ ປະມານ 3-4 ໂລ. ຫຼາຍເຕີບ ຫຼາຍເຕີບ. ຄືເຫັດພວກນີ້ເນາະ ພຽງແຕ່ວ່າເຮົາປະໄວ້ປະມານ 4-5 ເດືອນ ເຮົາບໍ່ເກັບ ມັນກໍຊິແບບລະລາຍ ຊິເນົ່າ ຊິເປື່ອຍໄປໝົດນະທຸກຄົນເນາະ. ອັນນີ້ບໍ່ແມ່ນການທຳລາຍ ພຽງແຕ່ວ່າໃຫ້ທຸກຄົນໄດ້ເບິ່ງກັນ. ດຽວຕອນກັບມາເຮົາຊິເອົາໄປເນາະ ເພາະວ່າເຮົາຊິເລາະປ່າຕໍ່ ເຫັນບໍ່? ໂອ້ ຫຼາຍໂລເຕີບ ເອົາໄປຕາກແຫ້ງໄວ້. ທີ່ຈິງຢູ່ບ້ານນີ້ມັນມີຫຼາຍເນາະທຸກຄົນເນາະ. ສຸດໆເລີຍ ເອີ້ນວ່າເຫັດລິນຈື່. ບໍ່ແນ່ໃຈວ່າຄົນພື້ນທີ່ອື່ນ ຫຼືວ່າຄົນບ່ອນອື່ນເຂົາເອີ້ນຈັ່ງໃດເນາະ ຄອມເມັນບອກມາໄດ້. ອັນນີ້ບ້ານເຮົາເອີ້ນວ່າເຫັດລິນຈື່. ນີ້ ບໍ່ແມ່ນລິນຈີເດ້ ລິນຈື່ເດ້ ລິນຈື່. ໂອເຄ ໂອເຄ ເອົາປະໄວ້ນີ້ກ່ອນ ດຽວຄ່ອຍເອົາ. ໂອ້ ໜັກ ປະມານ 5 ໂລມີຢູ່. ອ້າວ ມັນຄຽດ. ອໍ ໂທ້ ໂອເຄ ໂອເຄ ໄປຕໍ່ ດຽວຄ່ອຍກັບມາເອົາ. ມັນມີບ້າງ ຄືເນາະ ຄືຕາກ້ອງພີ່ ດຽວອີກບໍ່ກີ່ວັນເດີ ປະມານອີກ 1 ເດືອນເນາະ ເຖິງຍາມທີ່ເກັບລະ ອັນ ລະມີກໍລະດູແມ່ນຫຍັງເຂົາເອີ້ນ ແມງອັນ ໂຕແມ່ ຫຼືວ່າໂຕລົກດ້ວນຫັ້ນນະ ໂຕຢູ່ໃນໂຕອັນນີ້ເນາະ. ຕອນນີ້ຍັງບໍ່ທັນມີ ຕອນນີ້ຍັງນ້ອຍໆຢູ່ ກະລະ ຂີ້ດື້ ແລ້ວ ຫຼືວ່າພວກອັນແມ່ນຫຍັງເກາະ ວຸ້ນໄມ້ພາຍເນາະ ມັນຈະມີຢູ່ໃນນີ້ທຸກຄົນ. ອັນທີ່ວ່າຕອນນີ້ຍັງບໍ່ທັນມີເທື່ອນີ້ ຍັງນ້ອຍຢູ່ ຍັງນ້ອຍຢູ່ ຫຼາຍ ຄືຫຼາຍຄົນສົງໄສວ່າໄມ້ພາຍຢູ່ພີ້ປູກບໍ່ ເຂົາບໍ່ປູກກັນເດີທຸກຄົນເດີ. ປະມານປ່າໄມ້ຢູ່ພີ້ປະມານ 40% ຈະເປັນໄມ້ພາຍໝົດເນາະ ຫຼາຍຊະນິດ ບໍ່ຕ່ຳກວ່າ 40 ຊະນິດທຸກຄົນ ຢູ່ບ້ານເຮົາເນາະ. ຕອນນີ້ຮ້ອນແຮງ. ອັນນີ້ເອີ້ນໄມ້ຫຍັງເກາະ? ບໍ່ແນ່ໃຈຄືກັນ. ໄມ້ ເປັນໄມ້ນຳຮະ. ໂອ້ ໜໍ່ ໜໍ່ ເຫັນບໍ່? ໜໍ່ ເຫັນບໍ່ທຸກຄົນ? ໂອ້ໂຫ ໜໍ່ ໜໍ່ໃຫຍ່ ໜໍ່ໃຫຍ່. ມາ ມາ ເມື່ອຍແຮງ. ໂອ້ ມີມົດ ມີມົດມາເຮັດ. ມີຫັ້ນກໍມີ ເອົາໄໝ? ອັນນີ້ ມັນແກ່ໝົດແລ້ວນີ້. ຄືຕອນນີ້ຕ້ອງຂໍອະໄພນຳ ສິວສ້າງອອກກໍອັກເສບນະທຸກຄົນ ໜ້າບໍ່ເປັນເອົາ. ຫຼາຍຄົນຊິສົງໄສວ່າມັນເປັນຫຍັງນີ້ ເຫັນບໍ່? ສິວສ້າງ ສິວສ້າງ. ໂອເຄ ເຮົາຊິຫາໜໍ່ແປັບໜຶ່ງເນາະ ແລ້ວກໍພັກຜ່ອນກ່ອນຈຶ່ງເດີນທາງໄປຕໍ່. ອັນນີ້ຈະເປັນການ ເດີນປ່າຂອງຈິງເນາະ ເຫັນແມ່ນຫຍັງກໍເອົາໝົດ. ເຫື່ອແຕກ ເຫື່ອແຕກພີ່ນ້ອງເອີຍ. ໂອ້ ຕອນນີ້ເຮົາຊິຕັດຍອດຫວາຍທຸກຄົນ. ນີ້ມາປ່າຄັ້ງໜຶ່ງຕ້ອງໃຫ້ມັນກຸ້ມຄ່າ ແບບວ່າເອົາໄປຫຼາຍໆຢ່າງນະ ໂຕໃດກິນໄດ້ເອົາໄປໝົດ ຢ່າງທີ່ເຮົາບອກແຕ່ຕົ້ນຄລິບນະທຸກຄົນເນາະ. ນີ້ ເວລາເອົາຍອດຫວາຍຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າໜາມທີ່ຢູ່ໃນຕົວຂອງມັນນີ້ ໂອ້ ຄ່ອນຂ້າງອັນຕະລາຍເດີທຸກຄົນເດີນີ້. ມັນຄັນເຂົ້າໄປນີ້ ປັກເລິກ ຕ້ອງລະມັດລະວັງໜ້ອຍໜຶ່ງ. ນີ້ວິທີການເອົາກໍປະມານ ໂອ້ຍ ຕາກ້ອງຫຍັບໄປໜ້ອຍໜຶ່ງ. ໂອ້ ນັ້ນ ນີ້ເຮົາຊິໄດ້ປະມານນີ້. ດຶງຊິມາ ຮ້ອນພີ່ນ້ອງເອີຍ ຮ້ອນ ຮ້ອນເນາະ. ຄືມື້ນີ້ເປັນການມາເດີນປ່າ ພາສາວຄູມາເດີນປ່າ ເພາະວ່າລາວບອກວ່າຢູ່ແຕ່ບ້ານກໍອົບອ້າວເນາະ ແມ່ນບໍ່? ເມື່ອຍ ເມື່ອຍແຮງ. ເຮົາມາປ່າຢ່າງນີ້ມັນເຢັນ. ຕອນນີ້ຍັງຮ້ອນຢູ່. ເຮົາເດີນຫຼາຍເດີ ເດີນເປັນຊົ່ວໂມງ. ອັນນີ້ແຫຼະເປັນການເດີນປ່າທຸກຄົນ. ມັນຢາກກິນແລ້ວກໍດົມເບິ່ງນີ້. ອາຍາ ອັນນີ້ ອັນນີ້ ໂຕໃດແກ່ເຮົາກໍຊິຕັດຖິ້ມແບບນີ້. ນີ້ ອັນນີ້ກິນໄດ້ ເອົາມາໃສ່ຖົງ ປະມານນີ້. ດຽວມັນກັດເດີ ມັນຄຽດເດີ. ເຮີ້ຍ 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 ແສະມາ ແສະມາ. ໄປເດີນຕໍ່ທຸກຄົນ. ລົງມາ ລົງມາເວີຍ ກັບ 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 ອອກມາເດີ ອອກມາເດີ ກັບເດີ ໄປ ລົງມາ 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 ມາ. ເຮີ້ຍ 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 ເຮີ້ຍ. ເຮີ້ຍ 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 ເຮີ້ຍ. ມັນຢຽບ ເຮີ້ຍ ເຮີ້ຍ. ຕອນນີ້ເຮົາກໍຊິເກັບເອົາຍອດຫວາຍອີກ ຄືສາວຄູບອກວ່າຢາກກິນເອາະ ເອາະຫຼາມຍອດຫວາຍໃສ່ອັນແມ່ນຫຍັງເກາະ ປາຫຍັງເກາະ ປາແຫ້ງ ໃສ່ປາແຫ້ງເນາະ ກໍເລີຍວ່າເຮົາຊິເອົາໄປຫຼາຍໆ. ຢູ່ເມືອງສິງບໍ່ມີເດີ ແມ່ນບໍ່? ມີກໍໜ້າຈະໄປບ່ອນໃກ້ໆເນາະ ມີແຕ່ນ້ຳທານະ ເຂົາເອົາມາ ຢູ່ນ້ຳທາ ເມືອງນ້ຳທາແມ່ນບໍ່? ແຂວງ ແຂວງ ແຂວງນ້ຳທາ ກໍເມືອງນ້ຳທາຕົວະ ບໍ່ແມ່ນນະ? ແມ່ນໆ. ເອົາໄປຫຼາຍໆ ພີ່ນ້ອງ ມາຄັ້ງໜຶ່ງຕ້ອງໃຫ້ມັນຄຸ້ມນະ ເອົາໄປຫຼາຍໆຢ່າງ. ເອີຍ ນີ້ ຮຽບຮ້ອຍ. ໂອ້ ຝົນຊິຕົກທຸກຄົນເອີຍ ຟ້າຊິຝົນ ຟ້າຊິຝົນ. ນີ້ເຮົາຊິເອົາ ໂອ້ຍ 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 ໂອ້ຍ. ນີ້ເຮົາຊິເອົາແຕ່ຕົວອ່ອນແບບນີ້ເນາະ. ເອົາໃສ່ຖົງ. ເອົາແກະອອກໝົດນີ້. ກໍເອົາໄປ ເອົາແຕ່ຕົວອ່ອນແບບນີ້ເນາະ. ຕ້ອງແຂ່ງກັບເວລາຕອນນີ້ນະ ຝົນຊິມາແລ້ວພີ່ນ້ອງເອີຍ. ນີ້ຄືກະຕອນ. ລະວັງເດີ ລະວັງເດີເຈົ້ານະ ຂ້າເດ້ ຂ້າເດ້. ມັນຢາກໄປຂຶ້ນຕົກນະ ກົກນະ. ໂອ້ ຟ້າຊິຝົນແຮງພີ່ນ້ອງ. ແໝ ເຫັນມັນຫຍັງກໍຢາກລອງຊີມໝົດ ນີ້ເຫັນບໍ່? ແຮ ແຮ. ໂອເຄທຸກຄົນເນາະ ຫຼັງຈາກທີ່ເຮົາໃຊ້ເວລາເດີນທາງຢູ່ປ່າ ເດີນເລາະໄປເລາະມາຢູ່ໄດ້ປະມານ 2-3 ຊົ່ວໂມງ ເຮົາກໍໄດ້ໜໍ່ ໄດ້ຍອດຫວາຍ ໄດ້ເຫັດລິນຈີ ໄດ້ຫຼາຍໆຢ່າງເນາະ ທີ່ເຮົາກິນໄດ້ເນາະ. ເຮົາປະໄວ້ ປະໄວ້ ປະໄວ້ ແລ້ວກໍຂາກັບເຮົາກໍຊິເອົາໄປເນາະ. ຕອນນີ້ກະຝົນຊິຕົກມານະ ແລ້ວກໍອີກຢ່າງຕອນນີ້ປະມານຈັກໂມງ 5 ໂມງແລງແລ້ວທຸກຄົນເນາະ ເຮົາຊິກັບບ້ານກັນເນາະ. ອັນນີ້ກໍຈະເປັນຄລິບບ້ານໆ ແລ້ວຈະເປັນການເດີນປ່າແບບຈິງໆຈັງໆເນາະ. ໂອເຄເນາະ ຖ້າໃຜມັກກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ອາຄາຍາມີໃຫ້ເນາະ ຢ່າລືມເນາະ ຕາມໜ້າຈໍເນາະ. ໂອເຄ ແລ້ວເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ໂອ້ ຝົນຊິຕົກພີ່ນ້ອງເອີຍ ຂຶ້ນມາ ຂຶ້ນມາ. ນັ້ນຄືລະຈອໃຫຍ່.